ຂໍເຊີນຊວນພີ່ນ້ອງຊາວພຸດທະສາສະນິກະຊົນທຸກເພດທຸກໄວ ຮ່ວມສືບສານຮີດຄອງປະເພນີອັນດີງາມ ເນື່ອງໃນໂອກາດງານບຸນເຂົ້າພັນສາມະຫາບາລະມີ, ຮ່ວມສັ່ງສົມບຸນກຸສົນ, ຕໍ່ຍອດຄວາມດີ, ເສີມສິລິມົງຄຸນ ແລະ ເປັນສິລິມົງຄຸນແກ່ຕົນເອງ ແລະ ຄອບຄົວ. ຂໍເຊີນຜູ້ມີຈິດໃຈໃສສັດທາ ທັງພາຍໃນ ແລະ ຕ່າງປະເທດ ຢາກຮ່ວມບຸນ ແລະ ຮ່ວມປະກອບສ່ວນສົມທົບປັດໄຈ ເພື່ອການກໍ່ສ້າງພະໃຫຍ່ ທີ່ວັດສາຍລົມນິເວດ, ຄຸ້ມດົງໝາກມີຫວານ, ບ້ານເຮືອນຫີນ, ເມືອງໄຊພູທອງ, ແຂວງສະຫວັນນະເຂດ ໃຫ້ສຳເລັດຕາມເຈດຕະນາອັນເປັນກຸສົນ ເພື່ອໄວ້ເປັນພຸດທະບູຊາ ແລະ ເປັນສູນລວມສັດທາຂອງພຸດທະສາສະນິກະຊົນສືບໄປ. ບຸນໃຫຍ່ປີລະເທື່ອ, ຢ່າພາດໂອກາດອັນປະເສີດ, ຮ່ວມຕໍ່ຍອດບຸນກຸສົນ, ເພີ່ມພູນບາລະມີ, ເສີມສິລິມົງຄຸນ ແລະ ຮ່ວມສ້າງມະຫາກຸສົນໄປພ້ອມກັນ. ຂໍເຊີນຊວນຊາວພຸດທະສາສະນິກະຊົນທຸກທ່ານມາຮ່ວມງານໂດຍພ້ອມພຽງກັນ. ຂໍອະນຸໂມທະນາບຸນ ແລະ ຂໍໃຫ້ທຸກທ່ານຈົ່ງປະສົບແຕ່ຄວາມສຸກ, ຄວາມຈະເລີນ, ສຸຂະພາບແຂງແຮງຕະຫຼອດໄປ. ຂໍເຊີນຮ່ວມງານບຸນເຂົ້າພັນສາ ສ້າງບຸນກຸສົນນຳກັນ ວັດທະນະທຳລາວຍືນຍົງ. ສາທຸ. ສຸກກາຍສະບາຍດີເດີ ພີ່ນ້ອງປ້ອງປາຍແກ້ວແກ່ນ ສັດທາໃຫຍ່ໃຈດີ ຊາວພຸດທະບໍລິສັດເນາະ ໃກ້ໆ ເໜືອໃຕ້ ແລ້ວກໍທັງພາຍໃນ ແລ້ວກໍຕ່າງປະເທດເນາະ. ປະຊາສຳພັນເດີ ອາໂລປົວຂ່າວ ເຊີນຊວນອວນຕ້ານ ເສີມສ້າງບາລະມີເນາະ ຕໍ່ຍອດບຸນກຸສົນສ້າງພະໃຫຍ່ ຫຼືວ່າພະປະທານໃຫຍ່ ຄຸ້ມດົງໝາກມີຫວານ ບ້ານເຮືອນຫີນ ເມືອງໄຊພູທອງ ແຂວງສະຫວັນນະເຂດ ທີ່ໄດ້ດຳເນີນມາຕັ້ງແຕ່ປີ 2019 ເນາະ ດ້ວຍບັນຫາຫຼາຍຢ່າງ ບໍ່ວ່າຈະເປັນບັນຫາທາງດ້ານໂລກໂຄວິດກໍດີເນາະ ແລ້ວກະເສດຖະກິດກໍດີ ຫຼາຍໆຢ່າງລວມກັນ ກໍເລີຍບໍ່ທັນໄດ້ສຳເລັດເທື່ອເນາະ ກໍໄດ້ສ່ຳທີ່ເຫັນນີ້ລະ. ແຕ່ວ່າປີນີ້ກໍເປັນອີກປີໜຶ່ງທີ່ສຳຄັນ ທີ່ຈະໄດ້ດຳເນີນການຕໍ່ ແຕ່ວ່າຂໍເຊີນຊວນແກ້ວແກ່ນສັດທາໃຫຍ່ໃຈດີ ຜູ້ມີສັດທາຕັ້ງໝັ້ນຮ່ວມກັນເນາະ ໄດ້ມາຮ່ວມອຸປະໂມທະນາຕາມກຳລັງ ຕາມເຫື່ອຕາມແຮງນີ້ແຫຼະ ຕາມບຸນຍາບາລະມີທີ່ໄດ້ເນາະ ສະຫຼະທານຮ່ວມກັນ. ຂໍບຸນຍາບາລະມີທັງຫຼາຍທີ່ໄດ້ຮ່ວມສ້າງພະໃຫຍ່ນີ້ ຈົ່ງກັບໄປຄ້ຳໄປຊູ ໄປຍູ້ໄປຊ່ອຍ ບັນດົນບັນດານຂອບເຄິງເບິ່ງແຍງ ໃຫ້ເຈົ້າພາບເຈົ້າສັດທາມີແຕ່ຄວາມສຸກຄວາມຈະເລີນເດີ ຊ່ວງເຂົ້າພັນສາ ຄິດຫຍັງທຳຫຍັງ ປາດຖະໜາສິ່ງໃດ ຂໍໃຫ້ລາບໃຫ້ລື່ນ ຈະເລີນຮຸ່ງເຮືອງ ໜ້າທີ່ການງານ ການເງິນການຄຳ ໂຊກລາບລ່ຳລວຍ ກິນບໍ່ບົກຈົກບໍ່ລົງ ທຸກສິ່ງທຸກປະການ ທຸກຕົນທຸກຄົນເດີ. ສາທຸ ສາທຸ.